ສະບາຍດີທຸກຄົນ ທັກທາຍສະບາຍດີພີ່ນ້ອງປ້ອງປາຍທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາທຸກຄົນ. ມື້ນີ້ເຮົາຊິມາກວດສອບຊ່ອງໃຫ້ທີມງານເຮົາທຸກຄົນ, ທີມງານຢູທູບເບີຊ່ອງໜຶ່ງ ເວົ້າງ່າຍໆຊະ ເພິ່ນໃຫ້ເຮົາດູແລຊ່ອງໃຫ້. ຕອນນີ້ເຮົາຊິມາກວດສອບເບິ່ງວ່າ ເປັນຈັ່ງໃດແດ່ນະ. ຂໍພິນໄດ້ແລ້ວບໍ່? ຖ້າວ່າຂໍໄດ້ເທື່ອນີ້ຊິເປັນເທື່ອທີສາມແລ້ວທຸກຄົນເນາະ, ຖືວ່າໃກ້ແລ້ວ ຂະໜາດນັ້ນຊັ້ນເນາະ, ໃກ້ຊິໄດ້ຮັບເງິນແລ້ວ. ກວດສອບໃຫ້ຢູ່ພີ່ນ້ອງ ຊ່ອງຂອງທີມງານຢູທູບເບີເຮົາແຫຼະ, ນ້ອງຊາຍຄົນໜຶ່ງເພິ່ນມາໃຫ້ເຮົາເບິ່ງໃຫ້. ຍັງນະທຸກຄົນເນາະ ອີກບາດໜຶ່ງ ຍັງບໍ່ຮອດວັນທີມັນ. ສຳລັບການຂໍພິນເຮົາຕ້ອງ ມັນຊິຂໍໄດ້ອັນເດືອນລະເທື່ອ, ຄົບເດືອນແລ້ວຂໍໄດ້ອີກບາດໜຶ່ງ, ຂໍອີກບາດໜຶ່ງ ແລ້ວກະຖືວ່າຊິໄດ້ໃຊ້ບັດປະຈຳຕົວຢືນຢັນແທນເທົ່ານັ້ນນະ. ສຳລັບການຮັບເງິນຂອງຢູທູບພີ່ນ້ອງ ການຂໍພິນກໍຂໍສາມເທື່ອພີ່ນ້ອງເນາະ, ສາມເທື່ອພາຍໃນ 3 ເດືອນນີ້ແຫຼະ. ຖ້າວ່າຂໍຄົບແລ້ວ ສາມເທື່ອແລ້ວ ຂໍອີກບາດໜຶ່ງ ຂໍເທື່ອທີສີ່ ຈັ່ງປ້ອນພິນພີ່ນ້ອງເນາະ, ສາມາດປ້ອນ ບໍ່ໃຫ້ປ້ອນພິນ ປ້ອນອັນບັດປະຈຳໂຕ ໃຊ້ບັດປະຈຳໂຕຢືນຢັນແທນ ບັດປະຈຳຕົວຢືນຢັນແທນອັນລະຫັດພິນເນາະ, ເພາະວ່າພິນບໍ່ມານະພີ່ນ້ອງເນາະ. ກໍລະນີພິນບໍ່ມາ ເວົ້າງ່າຍໆຊະ, ຖ້າວ່າພິນມາກະເຮົາຊິໄດ້ໄວແດ່. ສຳລັບບ້ານເຮົາ ສປປ ລາວເນາະ ເວົ້າງ່າຍໆກະຊ່ວງນີ້ກະຊິໄດ້ໄວດອກພິນພີ່ນ້ອງ, ບາງຄົນກະຂໍໄດ້ເດືອນສອງເດືອນ, ແຕ່ວ່າຊ່ອງຂອງນ້ອງເພິ່ນຈະພິເສດໜ້ອຍໜຶ່ງ, ບ້ານເພິ່ນຢູ່ໄກ ທີ່ຢູ່ຕາມບັດປະຈຳໂຕເນາະ, ມັນບໍ່ໄດ້ຢູ່ບ່ອນດຽວກັນກັບບ່ອນເຮັດວຽກ. ກໍບໍ່ໄດ້ເມືອ ກໍເລີຍລໍຖ້າອາໄສ ກໍເລີຍໄດ້ໃຊ້ວ່າຢືນຢັນສາມເທື່ອເອົາ ແທນພິນເອົາ ວ່າງ່າຍໆຊະພີ່ນ້ອງ. ຄັນເພິ່ນຢາກເມືອບ້ານເພິ່ນ ເມືອພິນຢູ່ບ້ານເພິ່ນກໍໜ້າຈະມາແລ້ວປານ ບ້ານເພິ່ນໄກແລ້ວເນາະ ຄົນລະແຂວງ ກໍເລີຍວ່າບໍ່ເປັນຫຍັງ ໃຊ້ວິທີນີ້ເອົາ. ຊ່ອງຂອງນ້ອງຊາຍຜູ້ນີ້ຫັ້ນນະພີ່ນ້ອງ ໃກ້ແລ້ວ ເພິ່ນກໍບໍ່ຟ້າວດອກ ວ່າງ່າຍໆເນາະ ເພິ່ນບໍ່ຟ້າວ ເພາະວ່າເພິ່ນມີຜູ້ສະໜັບສະໜູນຫຼາຍ ສະປອນເຊີເພິ່ນຫຼາຍເນາະ ກໍເລີຍວ່າພໍໄດ້ເງິນເຕີມນ້ຳມັນຢູ່ເນາະ. ສ່ວນເຮົາແມ່ນຍັງຊ່ອງນ້ອຍ ຮັບດູແລຊື່ໆເນາະທຸກຄົນເນາະ. ຫຼາຍຄົນອາດຊິບໍ່ຮູ້ຈັກຊ່ອງເຮົາ ຫຼາຍຄົນກໍຮູ້ ສຳລັບຊ່ອງຂອງເຮົານັ້ນເອງທຸກຄົນ. ດຽວຊິມາເບິ່ງຊ່ອງນ້ອງຊາຍຜູ້ນີ້ພີ່ນ້ອງ ວ່າເງິນເພິ່ນໄດ້ຫຼາຍສ່ຳໃດແລ້ວນະ. ແຕ່ວ່າເຮົາບໍ່ສາມາດເປີດເຜີຍໄດ້ດອກພີ່ນ້ອງ ເງິນເພິ່ນກໍໄດ້ ແຕ່ວ່າເຮົາກໍຊິເກັບເປັນຄວາມລັບສຳລັບຂໍ້ມູນຂອງຊ່ອງນ້ອງຊາຍຜູ້ນີ້. ແຕ່ຜູ້ນີ້ກໍຖືວ່າໄດ້ຫຼາຍເດ້ພີ່ນ້ອງເນາະ ລະດັບພັນກວ່າ ແຕ່ບໍ່ບອກຊື່ຊ່ອງດອກເນາະພີ່ນ້ອງເນາະ. ພັນກວ່າໂດລາສະຫະລັດພຸ້ນໃດ໋ ເງິນເພິ່ນບໍ່ທຳມະດາເດ້ທຸກຄົນ ຢູ່ດີເດ້ນະທຸກຄົນເນາະ. ທີມງານສາຍບຸນ ແຕ່ເຮົາບໍ່ແມ່ນສາຍບຸນ ເຮົາເປັນສາຍທົ່ວໄປ ກໍເລີຍວ່າຍອດວິວບໍ່ຄ່ອຍດີປານໃດດອກທຸກຄົນເນາະ. ມີເວລາກໍຈັ່ງໄດ້ລົງຄລິບສຳລັບຊ່ອງເຮົາທຸກຄົນ ບໍ່ມີເວລາແລ້ວກໍບໍ່ໄດ້ລົງຫັ້ນນະເນາະ. ຊ່ວງນີ້ກໍຄືກັນພີ່ນ້ອງ ຊ່ອງເຮົາບໍ່ຄ່ອຍລົງຄລິບດອກ ເຮົາກໍວຽກເຮົາຫຼາຍນະທຸກຄົນ ວຽກຫຼາຍ ວຽກຫຍຸ້ງຊ່ວງນີ້. ແຕ່ວ່າມື້ອື່ນນີ້ເປັນວັນເສົາ ວັນອາທິດ ໜ້າຊິໄດ້ເລາະໄປຫາຖ່າຍຄລິບນຳທີມງານນະທຸກຄົນເນາະ ນຳໝູ່ນຳຄູ່ນຳນ້ອງນຳລຸງຫັ້ນແຫຼະພີ່ນ້ອງ. ກໍຈະບໍ່ຮູ້ວ່າໃຜແດ່ ເພາະວ່າຈິງ ເພາະວ່າເຮົາມັນ ນີ້ທຸກຄົນ ອັນນີ້ຈະເປັນເງິນໃນຊ່ວງອັນນັ້ນເດ້ນີ້ ແຕ່ວ່າເງິນບໍ່ທັນເຂົ້າ. ກໍຄືຮູ້ນຳກັນພີ່ນ້ອງ ເງິນຊິເຂົ້າ ພີ່ນ້ອງທີ່ເປັນຢູທູບເບີກໍຊິຮູ້ເດ້ ວັນທີ 10 11 ປະມານນີ້ນະ 11 12 ຢູ່ຊ່ວງນີ້ແຫຼະ ເງິນຊິເຂົ້າ ເງິນຊິຕັດເປັນ ຕັດຍອດນະ ມັນຊິຕັດຍອດເຂົ້າແອັດເຊັນເນາະ. ສຳລັບໃຜທີ່ໄດ້ຮັບເງິນຢູທູບແລ້ວກໍໜ້າຊິຮູ້ ຫຼັງຈາກວັນທີ 21 ຫາ 26 ປະມານນີ້ພີ່ນ້ອງເນາະ ເງິນຊິເຂົ້າບັນຊີທະນາຄານ ສຳລັບເງິນຢູທູບທຸກຄົນເນາະ. ເງິນເດືອນນີ້ຊິເປັນເງິນຂອງເດືອນໜ້າ ປະມານນີ້ນະທຸກຄົນເນາະ. ຢູທູບມັນຊິເປັນເງິນເດືອນຂ້າມເດືອນເນາະ. ຖ້າວ່າເດືອນໃດເຮົາບໍ່ໄດ້ເຮັດຄລິບ ເຮົາກໍອາດຊິບໍ່ໄດ້ເນາະ ຖ້າວ່າເງິນບໍ່ຮອດ 100 ຫຼຽນນະ ເງິນເຂົ້າຄົບ 100 ຫຼຽນແລ້ວ ເຮົາຈະໄດ້ຮັບເງິນເດືອນຢູທູບທຸກຄົນເນາະ. ກົດຂອງຢູທູບກໍຄືຕ້ອງ 100 ຫຼຽນເທົ່ານັ້ນ ຢູທູບເຖິງຈະຈ່າຍເງິນໃຫ້ເຮົານະທຸກຄົນ. ນີ້ໆ ໂອ້ ສົ່ງໄດ້ແລ້ວນີ້ທຸກຄົນເນາະ. ເບິ່ງ ສົ່ງເບິ່ງກ່ອນເນາະ ຈົດໄວ້ເພິ່ນກ່ອນທຸກຄົນ. ສຳລັບນ້ອງຊາຍທ່ານນີ້ມັນຂໍໄດ້ອີກແລ້ວບາດໜຶ່ງເນາະ ໃກ້ແລ້ວຊັ້ນ ໃກ້ຈະໄດ້ຕັງແລ້ວນະເນຍ. ອ້າວ ດີໃຈດ້ວຍນ້ອງຊາຍຄົນນີ້ທຸກຄົນເນາະ. ເງິນເພິ່ນຫຼາຍເດ້ທຸກຄົນເນາະ ຕາສະອອນ. ສຳລັບຄົນທີ່ວ່າເຮົາດູແລຊ່ອງໃຫ້ນີ້ແມ່ນວ່າປອດໄພ 100% ນະທຸກຄົນເນາະ. ແຕ່ວ່າຄົນທີ່ມາເຮົາຕ້ອງຈິງໃຈໄດ໋ພີ່ນ້ອງ ວ່າບໍ່ຕົວະເຮົານະ ບໍ່ຕົວະເຮົາວ່າໃຫ້ເຮົາຜູ້ດຽວດູແລຊ່ອງ. ບາງຄົນກໍຕົວະໄດ້ກໍມີໄດ໋ ວ່າມີແຕ່ເຮົາຜູ້ດຽວ. ທີ່ຈິງບໍ່ມີ ບໍ່ແມ່ນເຮົາຜູ້ດຽວດູແລຊ່ອງນະ ບາງຄົນນະ ບາງຊ່ອງເນາະ. ເພາະວ່າເຮົາກ່ອນຊິຮັບດູແລຊ່ອງ ເຮົາຕ້ອງຖາມກ່ອນວ່າເຄີຍໄປຫາໃຜແລ້ວບໍ່ເນາະ ໃຫ້ມາເບິ່ງຊ່ອງ ຫຼືວ່າດູແລຊ່ອງໃຫ້ເນາະ. ແຕ່ວ່າບໍ່ເຄີຍໄປຫາໃຜ ເຮົາຮັບເນາະ ແຕ່ວ່າເຄີຍໄປຫາຄົນອື່ນ ເຮົາບໍ່ຮັບພີ່ນ້ອງ ເພາະມັນຊິເວົ້າເລື່ອງຄວາມເຊື່ອໃຈກັນນະ. ບາງຄົນກໍວ່າ ເອີຍ ເຮົາບໍ່ຊື່ສັດຕໍ່ກັນ ງ່າຍໆຊະ ເຮົາເປັນຄົນຊື່ສັດຕໍ່ກັນ ຊື່ສັດຕໍ່ອ້າຍນ້ອງທີມງານຢູທູບເບີທີ່ມາຫາເຮົາເນາະ. ເງິນໄດ້ເທົ່າໃດ ແມ່ນເປັນຂອງນ້ອງຊາຍ ເປັນຂອງທີມງານທີ່ມາໃຫ້ເຮົາດູແລເບິດເນາະ. ແລ້ວແຕ່ຄົນທີ່ໃຫ້ເຮົາ ນ້ຳຈິດນ້ຳໃຈປະມານນີ້ນະທຸກຄົນ. ເຮົາບໍ່ເຄີຍແຕະຕ້ອງເງິນຂອງທີມງານ ນອກຈາກວ່າທີມງານເອົາໃຫ້ເຮົາ ເຮົາເອົາເນາະ ເຮົາບໍ່ປະຕິເສດເດ້ເນາະ. ບໍ່ປະຕິເສດເງິນດອກພີ່ນ້ອງ ບໍ່ປະຕິເສດເງິນ ເຮົາກໍບໍ່ປະຕິເສດເດ້ ເຮົາກໍໄດ້ໃຫ້ເອົາເນາະ ເລື່ອງໃຈ ເວົ້າຄວາມຈິງໃຫ້ນ້ອງໄດ້ຟັງ. ແຕ່ວ່າເຮົາບໍ່ເອົາໂລເລ ນອກຈາກວ່າອ້າຍນ້ອງເອົາໃຫ້ເນາະ. ມີເທົ່າໃດເຮົາກໍບອກພີ່ນ້ອງຕົວຈິງ ເງິນກໍຖ່າຍຮູບໃຫ້ເບິ່ງເນາະ ເຂົ້າເທົ່າໃດເທົ່າໃດ ຫັກໄປເທົ່າໃດ ມັນກໍຢູ່ໃນບັນຊີນີ້ແຫຼະເນາະ ຢູ່ໃນອັນຕາມຢູທູບສົ່ງມາໃຫ້ແຫຼະ. ສຳລັບການອັນຂໍພິນຕ່າງໆ ບອກເບິດ ພີ່ນ້ອງຈົດໄວ້ໃຫ້ເບິດເນາະ. ລະຫັດຢູ່ນຳເຮົາຫຼາຍຄົນ ປອດໄພ ເງິນຄຳກຳແກ້ວ ບໍ່ຕ້ອງຫ່ວງ. ວັນນັ້ນທຸກຄົນ ມື້ນີ້ກໍມາເບິ່ງຊ່ອງໃຫ້ທີມງານເຮົາແຫຼະ ຖືວ່າຍັງຂໍບໍ່ໄດ້ ຕ້ອງຄົບວັນທີກ່ອນເນາະ ວັນທີ 20 ເນາະ ມັນບໍ່ໄດ້ຊ້ຳ ຂໍແລ້ວເນາະ. ມັນເບິ່ງຄືຊິໄດ້ ແຕ່ວ່າບໍ່ໄດ້ ຄລິກໄປແລ້ວ ຄລິກຂໍພິນແລ້ວກໍບໍ່ໄດ້ນະທຸກຄົນ. ກໍມີແຕ່ເບິ່ງຕົວຈິງນະພີ່ນ້ອງເນາະ ທີ 20 ແລ້ວກໍຊິຮູ້ຜົນ. ແຕ່ວ່າຖ້າຄົບ 3 ເດືອນນະ ໃນມື້ທີ່ເຮົາເປີດສ້າງລາຍໄດ້ ຖ້າວ່າບໍ່ໄດ້ພິນ ຢູທູບກໍຊິປິດເດີພີ່ນ້ອງ ປິດສ້າງລາຍໄດ້ເຮົາກ່ອນ. ແຕ່ບໍ່ຕ້ອງຕົກໃຈ ຖ້າວ່າປິດກະຂໍພິນຢູ່ຫັ້ນ ຂໍໃຫ້ຄົບສາມເທື່ອສີ່ເທື່ອ ແລ້ວກໍໂອເຄແລ້ວພີ່ນ້ອງເນາະ. ຊ່ອງກໍຊິກັບມາເປີດສ້າງລາຍໄດ້ໄດ້ຄືເກົ່າ. ບາດນີ້ທຸກຄົນ ຢາກໄດ້ກໍມີຫຍັງຫຼາຍພີ່ນ້ອງ ມື້ອື່ນວ່າງ່າຍ ວັນເສົາຊິໄປເລາະຫາຖ່າຍຄລິບກັບພີ່ນ້ອງ ເດີນສາຍອີກຈັກບາດ ໄປເລາະຜ່ອນຄາຍສະໝອງ ເຮັດວຽກມາເບິດອາທິດທຸກຄົນນະ ວ່າງ່າຍຊະ ກໍເລີຍໄປເລາະຫາທຳບຸນ ຫາຖ່າຍຄລິບໄປເລີຍນີ້ນະ ປະມານນີ້ເຮົານະເນາະ. ສຳລັບເພື່ອນໆ ນ້ອງໆ ທີມງານທີ່ວ່າຢາກໃຫ້ເຮົາດູແລຊ່ອງ ວ່າງ່າຍໆຊະນະ ກໍຄອມເມັນໄວ້ໄດ້ນະທຸກຄົນເນາະ. ເຮົາດູແລໃຫ້ໄດ້ ຄັນວ່າເຮົາມີເວລາ ຄັນວ່າເຮົາບໍ່ມີເວລາ ເຮົາກໍຊິບອກ ເຮົາບໍ່ສາມາດດູແລໃຫ້ໄດ້ ເຮົາກໍຊິບອກຕົວຈິງ ໃນແຊັດນັ້ນແຫຼະພີ່ນ້ອງເນາະ. ຕອບແຊັດໂລດເດ້ ຄອມເມັນແບບອິນບັອກກັນເລີຍນະພີ່ນ້ອງນະ. ເບິ່ງ ຊິໃຫ້ເບິ່ງຄ່າວໆນະພີ່ນ້ອງເນາະ ເງິນຂອງຊ່ອງນີ້ ແຕ່ເຮົາບໍ່ບອກຊື່ຊ່ອງ ຊິໃຫ້ເບິ່ງຊື່ໆວ່າໄດ້ເທົ່າໃດ. ອັນນີ້ເປັນເງິນຂອງ ເບິ່ງ ເດືອນ 12 ເດືອນ 1 ເດືອນ 2 ເດືອນ 2 ບໍ່ທັນເຂົ້າ ເດືອນ 1 ເນາະ ມັນ 2 ເດືອນຢູ່. ເງິນເດືອນ 2 ມັນຊິໄປຕັດຍອດປະມານທີ 11 ເດືອນ 3 ເດ້ພີ່ນ້ອງເນາະ ມັນບໍ່ທັນເຂົ້າແອັດເຊນ ເງິນ 2 ເດືອນເດ້ພີ່ນ້ອງ ເດືອນ 12 ແລ້ວກະເດືອນ 1 ເນາະ ເດືອນ 11 ນີ້ກໍປະມານ 10 ມື້ ປະມານນີ້ພີ່ນ້ອງ ເງິນເດືອນ 11 ປະມານ 10 ມື້ ປະມານເງິນ 2 ເດືອນປາຍໆ 2 ເດືອນກວ່າໆ ໄດ້ຫຼາຍເຕີບໄດ໋ພີ່ນ້ອງ 700-800 ບໍ່ເບິ່ງກໍໄດ້ພີ່ນ້ອງເນາະ ບໍ່ເບິ່ງກໍໄດ້ ຊ່ອງຈະເຫັນຊ່ອງເຂົາ ປະມານ 700-800 ແຫຼະ ແຕ່ວ່າຖ້າວ່າເດືອນ 12 ເຂົ້າຕາ AdSense ນີ້ຈະໄດ້ພັນກວ່າ ພັນປາຍໂດລານະທຸກຄົນເນາະ ປະມານນັ້ນທຸກຄົນ ບໍ່ໃຫ້ເບິ່ງດອກເນາະ ຕະກີ້ໃສ່ເບິ່ງຢູ່ແຫຼະ ປ່ຽນໃຈລະ ຢ້ານຜິດກົດ ເວົ້າໄປຊື່ໆກໍໄດ້ເນາະທຸກຄົນເນາະ ນະພີ່ນ້ອງນະ. ສະນີ້ກ່ອນທຸກຄົນເນາະ ຄລິບເຮົາມາບໍ່ມີຫຍັງຫຼາຍ ກໍລົງໄປນີ້ແຫຼະພີ່ນ້ອງ ເອົາເລັກໆນ້ອຍໆ ສຳລັບຊ່ອງເຮົາ ຊອຍລົງ Channel ນະຈ໊ະ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີ.